ງົບກໍມີທໍ່ແຕ່ວ່າຕັ້ງເສົາກໍ່ແອວນີ້ເນາະ ແຕ່ວ່າໂຕອື່ນນີ້ບໍ່ມີໃຜແຈ້ງ. ໂດຍ ຍັງ. ກໍຖືວ່າບໍ່ມີ ສະແດງວ່າເນາະ. ໂດຍ. ເອົາ ພີ່ນ້ອງເອີຍ ຖ້າເກີດວ່າ FC ທ່ານໃດເນາະ ມີຈິດໃຈສາຍສັດທາມຸ່ງໝັ້ນຢາກຊ່ອຍຫຼັງຄາບໍ່ ຫຼືວ່າໄມ້ໂຄງບໍ່ເນາະ ຫຼືວ່າກ້ອນບລັອກບໍ່ ຫຼືວ່າປູນບໍ່ ອີ່ຫຍັງກໍໄດ້ ພີ່ນ້ອງເອີຍ ທີ່ວ່າມີຈິດໃຈຢາກຊ່ອຍບ່າວຄຳຫຼ້າກັບລູກ ໃຫ້ໄດ້ເຮືອນໄດ້ຊານ ໃຫ້ໄດ້ພັກໄດ້ຊົນຄືບ້ານຄືເມືອງເພິ່ນ ກໍວ່າກັນເນາະ. ໂດຍ. ແຕ່ວ່າບ່າວບອດນີ້ຮູ້ສຶກດີໃຈແລ້ວທີ່ໄດ້ຕັ້ງເສົາກ່ອນພັນສາທັນເຫດການ. ໂດຍ. ວານນີ້ເວົ້າຕົງໆຊະພີ່ນ້ອງເອີຍ ບ່າວບອດນີ້ຮູ້ສຶກກັງວົນໃຈອີ່ຫຼີ ທີ່ຢ້ານບໍ່ໄດ້ຕັ້ງຫັ້ນນະ. ເຫັນບໍ່ວານນີ້ຂ້ອຍເວົ້າເນາະ. ໂດຍ. ຂ້ອຍຂໍຍຸງໃຫ້ລູກ ມັກຫຼັບວັນນີ້ຄູ່ມື້ເນາະ. ໂດຍ. ເກັບໝາກຫຍ້າໃຫ້ລູກ. ມາ ມາ ລົງມາພີ້ລູກ ເຈົ້າຊິຕື່ນນະຊະ. ຍຸງບໍ່ຄົບບໍ່ ປະລາວໄວ້ຜູ້ດຽວ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ເອົາ ພີ່ນ້ອງເອີຍ ໂດຍ ໂດຍ ສະບາຍດີເດີເນາະ. ເປີດພາບຂຶ້ນ ມື້ນີ້ກະມາຫາບ່າວຄຳຫຼ້າລອບຄ່ຳຕອນແລງ ຕາເວັນໃກ້ຊິຕົກແລ້ວພີ່ນ້ອງເອີຍ. ເຮົາເຂົ້າມາມື້ວານນີ້ກໍຄືໃນຄລິບທີ່ເຮົາເວົ້າອອກໄປວ່າ ເດືອດຮ້ອນໃຈ ແບບວ່າອຸກອັ່ງເອົ້າພີ່ນ້ອງເອີຍ ອຸກຢ້ານບໍ່ໄດ້ຕັ້ງເຮືອນບ່າວຄຳຫຼ້າ ກໍເປັນຜົນແລ້ວພີ່ນ້ອງເອີຍ. ປ່ອຍຄລິບນັ້ນອອກໄປກໍພໍດີວ່າ FC ກໍເຫັນຫຼາຍເນາະ ກໍຄືຕອນນີ້ໄດ້ຍິນຂ່າວມາແລ້ວພີ່ນ້ອງເອີຍ ຂ່າວແວ່ວໆ ເພາະວ່າເຮົາກໍເບິ່ງໃນຄລິບ ຕິດຕາມເບິ່ງຄືກັນພີ່ນ້ອງເອີຍ. ໄດ້ຂ່າວແວ່ວໆວ່າມີງົບຢູ່ທາງຕູ້ສິດເພິ່ນ 9,000 ບາດ ແລະ ງົບທາງບ່າວແສນອີກ 7,000 ບາດ. ເວົ້າງ່າຍໆຊະ ງົບທາງບ່າວແສນນີ້ຊື້ອຸປະກອນເຄື່ອງ ແລະ ງົບ 9,000 ນັ້ນໃຫ້ກະຊ່າງ ຖືວ່າຈັ່ງຊີ້ ໂອເຄພີ່ນ້ອງເອີຍ ຖືວ່າໄດ້ຕັ້ງເນາະ. ເຮົາກໍເຂົ້າມາມື້ນີ້ກໍບ່າວຄຳຫຼ້າກໍຈັກໄປທາງໃດ ຍັງໃສ່ມ້ອຍຢູ່ພີ່ນ້ອງເອີຍ. ຕ້ອງຊິຍ່າງໄປຫາເພິ່ນກ່ອນ ສົງໄສເພິ່ນເຝົ້າລູກເພິ່ນ ລູກເພິ່ນຫຼັບເດ້. ໄປ ນີ້ເດ້ພີ່ນ້ອງ ໜ້າຊິເປັນຫຼັກອັນນີ້ ເພິ່ນໝາຍວາງຕັ້ງເຮືອນໄວ້ນີ້ ຫຼັກນັ້ນ ແລ້ວກໍຫຼັກນັ້ນ ແລ້ວກໍຫຼັກນັ້ນ ໜ້າຈະເປັນສີ່ຫຼັກນີ້ພີ່ນ້ອງ. ກໍຖືວ່າຈຳຫ້ອງນ້ຳ ໃກ້ຫ້ອງນ້ຳເນາະພີ່ນ້ອງ. ແຕ່ວ່າມື້ອື່ນນີ້ ມື້ອື່ນມື້ຮືຍັງຢູ່ສອງມື້ ມື້ອື່ນນີ້ໜ້າຊິໃຫ້ຊ່າງແກ້ວມາຂຸດຂຸມໄວ້ເທຕີນ. ໄປພີ່ນ້ອງ ໄປຫາເບິ່ງບ່າວຄຳຫຼ້າກ່ອນ ມັນແມ່ນຈິງບໍ່ ຫຼືວ່າຈັ່ງໃດເນາະ ເລື່ອງນີ້ກໍໄດ້ ຫຼືວ່າເປັນຂ່າວລື ຕ້ອງຖາມເບິ່ງບ່າວຄຳຫຼ້າກ່ອນ. ເສົານີ້ກໍຊິໄດ້ລຸກຂຶ້ນແລ້ວ ຖືວ່າດີໃຈ ດີໃຈນຳບ່າວຄຳຫຼ້າກັບລູກ. ອັນນີ້ເພິ່ນເອົາເປັນຫຍັງ ເຮັດແຮ້ວບໍ່ນີ້ ຄືກົງຂອງນ້ອງຢູ່ອັນນີ້ ມີຮອດໜໍ່ໄມ້. ອັນນີ້ ໂອ້ ເພິ່ນຢູ່ນີ້ ເພິ່ນຢູ່ກັບລູກເພິ່ນ. ສະບາຍດີບໍ່ຄຳຫຼ້າ? ສະບາຍດີ. ເຮັດຫຍັງເດນີ້? ເຮັດຫຍ້າ. ອໍ ນອນເຝົ້າຍຸງໃຫ້ລູກ ມັກຫຼັບວັນນີ້ຄູ່ມື້ເນາະ. ໂດຍ. ເກັບໝາກຫຍ້າໃຫ້ລູກ. ມາ ມາ ລົງມາພີ້ລູກ ເຈົ້າຊິຕື່ນນະຊະ. ຍຸງບໍ່ຄົບບໍ່ ປະລາວໄວ້ຜູ້ດຽວ. ມານັ່ງຢູ່ພີ້ ນີ້. ໂຕຊິມາຫຍັງໂຕ? ໃສ? ໂອ້ຍ ຢ່າປິ່ນໄປ. ຄົນນ້ອຍບໍ່ໃສ່ສົ້ງ. ໂຕມາຫຍັງ? ເມືອແມ ເມືອແມ. ມັນວ່າຊິມາຫຼິ້ນນຳອັນນີ້ບໍ່? ມັນຊິມານີ້ ມັນຊິມາຫຼິ້ນນຳນ້ອງແມັກເນາະ. ບໍ່ ມານຳ ມານຳເຈົ້ານີ້. ໂດຍ. ມັນຢາກໄດ້ ບໍ່ມີເບິດແລ້ວ. ເອົາ ບາດນີ້ ມາ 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 ຢາກຄຸຍນຳຄົນນ້ອຍ ຂ້ອຍຊິຫາມຸມດີໆກັນ. ຂ້ອຍຊິເຂົ້າໄປນັ່ງນຳເນາະ. ນັ່ງຫັ້ນບໍ່? ໂອເຄ ບາດນະ. ໂອ້ຍ ມັນແດດນະມາ. ບໍ່ແດດ ວິດເລີຍ. ຫຶ? ວິດແລ້ວ. ເອົາ ພີ່ນ້ອງເອີຍ ສະບາຍດີອີກຄັ້ງໜຶ່ງເດີ. ສະບາຍດີ. ເປັນຈັ່ງໃດ ຄືມື້ນີ້ ຄືວ່າ ມີຄົນມາແຈ້ງຂ່າວດີບໍ່? ໂດຍ. ມັນເປັນແບບໃດ ເລົ່າໃຫ້ຟັງແດ່ກວ່າ. ຕຸສິດມາແຈ້ງເລື່ອງເສົາ. ເລື່ອງເສົາໃນ ເສົາຄືໄດ້ມາແຕ່ເຫິງ? ເລື່ອງເສົາຊິຍໍນີ້ນະ. ເລື່ອງເສົາຊິຕັ້ງຂຶ້ນ. ໂດຍ ຕັ້ງເສົາ. ມື້ໃດລະບາດນີ້? ບືນຂຸດຂຸມ ມື້ຮືແມ່ນມື້ຍໍ. ອໍ ມື້ອື່ນຂຸດຂຸມ. ໂດຍ. ຊ່າງແກ້ວມາຂຸດຂຸມ. ໂດຍ. ໂອ້ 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 ເພິ່ນໄດ້ບອກບໍ່ເປັນຜູ້ໃຫຍ່ທາງໃດນະ? ເຖິງຜູ້ເກົ່າຜູ້ຊື້ເສົາ. ຜູ້ຊື້ເສົາ. ໂດຍ. ອໍ ດີໃຈນຳເດີ. ໂດຍ. ຝັນເປັນຈິງແລ້ວ ທີແລກພາກັນອຸກເນາະ. ໂດຍ. ເຫັນບໍ່ ຂ້ອຍເຂົ້າມາຫາວານນີ້ ສົງໄສເພິ່ນເລັງ ເພິ່ນເບິ່ງຄລິບນັ້ນແລ້ວເນາະ. ໂດຍ. ມື້ວານນີ້ເດ້ ພີ່ນ້ອງເອີຍ ກໍຖືວ່າຝັນບ່າວຄຳຫຼ້າຊິເປັນຈິງແລ້ວ ບາດນີ້ຕັ້ງຂຶ້ນໄວ້ກ່ອນເນາະ. ໂດຍ. ໂອ້ຍ ຂ້ອຍບໍ່ມີບ່ອນນັ່ງເດ້ບາດ. ນັ່ງນີ້ແຫຼະ. ດຽວມັນກະເດີງງັບ. ກະເດີງຢູ່ໃສ? ບໍ່ກະເດີງ ນີ້ນະ ຂາໜຶ່ງຂ້ອຍກະຕ່ຳ ຂາໜຶ່ງກະສູງ ພໍດີນັ່ງຍາກ. ເຈົ້າມາຂ້າງນີ້. ຮະ? ແບບນີ້ຄືລະບາດ. ແລ້ວເງິນນຳບ່າວແສນລະ ຕາມທີ່ເວົ້າບໍ່? ຊື້ເຄື່ອງບໍ່? ໂດຍ. ແລ້ວນຳຕຸສິດນະມີຈັກພັນລະ? 9,000. ເພິ່ນແຈ້ງມາແລ້ວ 9,000. ໂດຍ. ລວມແລ້ວເປັນເງິນມີຢູ່ 16,000 ເນາະ. ໂດຍ. ບ່າວແສນເຈັດ ບ່າວຕຸສິດເກົ້າ ຖືວ່າພໍເນາະ ຕາມທີ່ໄລ່ເບິ່ງນະ. ໂດຍ. ເອົາ ພີ່ນ້ອງ ກໍຖືວ່າເປັນການດີໃຈ ເທຄານຕັ້ງເສົາ ຖືວ່າພຽງພໍໃນງົບໂຕນີ້. ແຕ່ວ່າບາດນີ້ລະ ຖ້າເກີດວ່າເນາະ ມີທ່ານອື່ນຢາກສົນໃຈ ຢາກວ່າຮັບຊື້ໄມ້ເດີ ແບບນີ້ພີ່ນ້ອງ ຊື້ຫຼັງຄາເດີ ແບບນີ້ ແນໃສ່ໃຫ້ເປັນຈຸດເປັນຈຸດແບບນະ ເຮືອນບ່າວຄຳຫຼ້າອາດຊິເກີດຂຶ້ນ ອາດຊິໄດ້ຢູ່ເນາະ ບ່າວຄຳຫຼ້າ. ໂດຍ. ລະມື້ຕັ້ງເສົານີ້ ບ່າວຕຸສິດເພິ່ນມີງົບຊື້ຂອງກິນຢູ່ບໍ່? ບໍ່ມີ ພໍດີເປະ. ພໍດີເປະເລີຍ. ໂດຍ. ລາວເວົ້າບໍ່? ໂດຍ ຖາມ. ສະແດງວ່າ ກະເປະ. ເດືອດຮ້ອນເຈົ້າແລ້ວ ໄປຫາໜໍ່ໄມ້ມາແກງ. ໂດຍ ແມ່ນກໍຊິໄດ້ໄປ ຍັງບໍ່ຮູ້ອີກ. ເພິ່ນຄາວຽກເນາະ ໂດຍ ມື້ນະ. ນີ້ກໍຍັງບໍ່ຮູ້ຄືກັນ. ລອງເບິ່ງ ຍັງບໍ່ວິດຢູ່ຄືເກົ່າ. ແບບໃດຄືເກົ່າ? ຄືຕອນກໍ່ສ້າງຫັ້ນແຫຼະ. ສັ່ງຈີ່ລໍນະບໍ່? ບໍ່ເລີຍ ບໍ່ໄດ້ສັ່ງຈີ່ລໍ ເທື່ອເບິ່ງຂອງຢູ່ຮ້ານເນາະ ຢູ່ບ້ານ. ຊື້ຫົວໃຈໝອກໃຈໝູນະ. ໂດຍ. ໂອ້ຍ ພີ່ນ້ອງ ເປັນບໍ່ແບບນະ ເອົາໄປກ່ອນນີ້ແຫຼະເນາະ. ໂດຍ ຊາໆນີ້ແຫຼະ. ແດດອ່ອນ ຮອບຄ່ຳ ພີ່ນ້ອງ ຫັ້ນເດ້. ໂອ້ ໃກ້ຊິຄ່ຳແລ້ວເນາະ ຜູ້ຄົນກໍມາຫຼາຍມື້ນີ້ເນາະ. ໂດຍ. ໂອ້ ເອົ້າ ກົກກ້ວຍເຈົ້າ ງົວກິນເບິດແລ້ວບໍ່ນະ? ມັນຫາກໂຕນໄລ່ບໍ່ທັນ ມັນຫາກກະຊິກິນນຳກໍມີ. ປູກບໍ່ມີຮົ້ວມີຮາວກໍແບບນີ້ແຫຼະເນາະ. ໂດຍ. ເປັນແນວໃດເຈົ້າຈັ່ງບໍ່ໄປຕັດໄມ້ຕັດຕອກໃສ່ນະ ມາເຮັດ? ໂອ້ ບໍ່ກ້າໄປແລ້ວ ມັນບໍ່ມີດິນຜູ້ເຈົ້າເນາະ ມີແຕ່ດິນເຂົາ ໄປຕັດຂອງເຂົາ ເຂົາໄໝເດ້. ແບບວ່າ ຄັນໄປຕັດເອົາໄມ້ປ່າຜູ້ອື່ນ ແບບດິນຜູ້ອື່ນນີ້ ຂະເຈົ້າກໍແພງໄວ້ໃຫ້ມັນໃຫຍ່ແບບນີ້ບໍ່? ໂດຍ ແພງໄວ້ຂອງເຂົາເຈົ້າເດ້ຈ້ະ ດິນໃຜດິນມັນ. ໂອ້ ຄັນໄປຕັດແລ້ວເຂົາມາໄໝແຮງເຫີບາດນີ້. ໂດຍ ກໍເຫັນເຂົາໄໝ. ບໍ່ກ້າສ່ຽງຄືກັນເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ເຮັດຫຍັງກໍຄູ່ມື້ນີ້ມັນເປັນເງິນເປັນທອງຄູ່ອັນ ບໍ່ຄືສະໄໝແຕ່ກີ້ເນາະ. ໂດຍ. ແບບວ່າລັກຮົ້ວກໍໄປຕັດເອົາມົ້ວກໍບໍ່ໄດ້ອີກ ຕ້ອງໄດ້ຊື້ໂຕນີ້ກັນເນາະ. ໄປຊື້ອີກ ຄູ່ມື້ນີ້. ໂດຍ. ອໍ ໄດ້ຕັ້ງເຮືອນຂຶ້ນແລ້ວ ເວົ້າໄດ້ກໍຕ້ອງຮົ້ວແລ້ວພີ່ນ້ອງເອີຍ. ຫຼັກຮົ້ວກໍຫຼັກລະ 10,000 ບໍ່ 20 ເນາະ ຄັນຫຼັກແກ່ນກໍເນາະ. ຢູ່ ຫຼັກນີ້ເດ້ ຮະ? 30. 30 ບໍ່? ໂດຍ. ຫຼັກໄມ້ແດງນີ້ໄດ໋. 30 ຫຼັກໄມ້ແດງ. ຫຼັກໄມ້ທຳມະດາລະ 20 ເນາະ. ໂດຍ ໂດຍ ຈຸສີ່ດຽວ ຈັກລຳໄມ້ແດງ 20 ປາຍ. 25 ພຸ້ນບໍ່? ໂດຍ 30-40 ພຸ້ນ ຫຼັກໄມ້ແດງນະ. ເອີ 20 ພັນ ຄັນ 20 ພັນນີ້ກໍເທົ່າກັບ ໄດ້ຢູ່ 40 ບາດເນາະ. ໂດຍ ຕໍ່ໜຶ່ງຫຼັກ. ຄັນອັນ 30 ກໍເທົ່າກັບ 40 ບາດ. ໂອ້ 30 ພັນນີ້ກໍເທົ່າກັບ 30 ບາດ. 30 ບາດເນາະ. ໂດຍ. ແມ່ນແຫຼະພີ່ນ້ອງເອີຍ ບໍ່ເລີຍ 60 ບາດພຸ້ນເດ້ 30 ພັນ. ຫື? ເພາະວ່າ 20 ບາດມັນຕໍ່ 10 ພັນ. 20 ບາດຕໍ່ 10 ພັນ. ສົມມຸດ 30 ພັນຕ້ອງ 60 ບາດເນາະ. ໂດຍ. ພີ່ນ້ອງເອີຍ ນີ້ລະສາເຫດທີ່ບ່າວຄຳຫຼ້າບໍ່ໄປຕັດຮົ້ວຕັດຮາວ ສາເຫດທີ່ເວລາຢູທູບບໍ່ເຂົ້າມາ ລາວກໍບໍ່ມີອັນເຮັດ ເພາະວ່າຄັນຊິໄປຕັດໄມ້ມາເຮັດຮົ້ວກະບໍ່ມີດິນເຈົ້າຂອງ ວ່າຊັ້ນ ໄປຕັດເອົາ ເພື່ອໄປເຮັດຮອບຮົ້ວກວ້າງໆ ພໍນີ້ມັນກະຖືວ່າເບິດປ່າໜຶ່ງພຸ້ນເນາະ. ໂດຍ. ຄັນຊື້ຫຼັກມາແບບວ່າ ຝັງກະແນວໜຶ່ງ ດິນເຈົ້າມັນກວ້າງແຮງ ເຮັດໄດ້ຫຼາຍອັນໃນອະນາຄົດເນາະ. ໂດຍ. ປູກຜັກປູກໝີ່ ສົມມຸດມີຮົ້ວນະ ປູກກ້ວຍປູກຫຍັງ ໂອ້ ສົມມຸດລູກເຕົ້າ ມີລູກມີເມຍມາ ເວົ້າໃນອະນາຄົດນະ ແບ່ງໄປເຮັດເຮືອນກໍໄດ້ເນາະ. ອໍ ຄັກໆໆໆ ວາງນັ້ນບໍ່? ໂດຍ. ວາງສັກຫຼັກໄວ້ນະບໍ່? ແມ່ນ. ໃຜມາສັກຫຼັກອັນນະ? ຊ່າງແກ້ວ. ຊ່າງແກ້ວເລີຍ? ໂດຍ. ອໍ ວາງແຜນນະ ເຮືອນຊິເຮັດຈັກແມັດຄູນຈັກແມັດອັນນະ? 6 ຄູນ 7. ຕາມວາງແຜນກັນໄວ້ຫັ້ນເດ້. ໂດຍ. ເຮັດເຮືອນລີລາບໍ່? ໂດຍ. ໂອ້ ຖືວ່າເປັນຂ່າວດີທີ່ສຸດ ບ່າວຄຳຫຼ້າເອີຍ. ໂດຍ. ເພາະວ່າມື້ສຸດທ້າຍເດ້ ຄັນວ່າມື້ຮືນະ. ແມ່ນ. ຂອງເຂົ້າພັນສາ. ໂດຍ. ເນາະ ແມ່ນບໍ່? ໂດຍ. ຖືວ່າຄົບທັນຄວັນອີ່ຫຼີນີ້. ດວນ ຄືດວງແຂງແທ້ວະ ມື້ສຸດທ້າຍແລ້ວຍັງໄດ້ຢູ່ເນາະ. ໂດຍ. ນີ້ລະສິ່ງທີ່ເຮົາກັງວົນມື້ວານນີ້ ທາງຊຸມເຮົາພີ່ນ້ອງເອີຍ ຢູທູບເບີກໍທຳງານເປັນທີມ ໄດ້ເຂົ້າມາທາງໃດກໍຍິນດີພີ່ນ້ອງເອີຍ ກໍຖືວ່າເຮົາໃນຄວາມຕັ້ງໃຈຢາກໃຫ້ບ່າວຄຳຫຼ້າໄດ້ຕັ້ງເສົາເຮືອນ ກໍຄືວ່າໂອເຄແລ້ວເນາະ ຖືວ່າດີໃຈໄດ້ເຫັນແບບ ໄດ້ຍິນຂ່າວແບບນີ້ເນາະ ບ່າວຄຳຫຼ້າ. ໂດຍ. ກິນເຂົ້າກັບຫຍັງເວັນນີ້? ແກງໜໍ່ໄມ້. ແກງໜໍ່ໄມ້? ໂດຍ. ເບິດໝູ່ອັນໃດ? ເຂົ້າບ່າວແສນກິນເບຍ ກັບວ່າ ເຂົ້າບ່າວວຽງກິນກັບຕູ້ສິດປີ້ງໄກ່. ເຈົ້າກິນແກງໜໍ່ໄມ້ໃນໃສ ໃຜແກງ? ເຂົາເຈົ້າເອົາມາ. ໂອ້ ຖຽງຫຼັງນີ້ແບ່ງມາໃຫ້. ໂດຍ ແກງໜໍ່ໄມ້ກັບແກງເຫັດ ເຂົາແບ່ງແຕ່ເຊົ້ານີ້ດອກ ພໍດີກິນຕອນທ່ຽງເລີຍ. ກິນ ຊ່າງແກ້ວເດ້ ບໍ່ໄດ້ກິນນຳ? ເພິ່ນຫາກໍມາຫວ່າງຄ່ຳ. ໂອ້ ເພິ່ນມາເບິ່ງຫວ່າງຊິຕັ້ງເຮືອນຊື່ໆ. ໂດຍ. ດຽວສຽງນ້ອຍໃຫ້ວ່າຊິປິດກ້ອງ ພີ່ນ້ອງເອີຍ ບໍ່ໄດ້ ເພາະວ່າມັນຕິດລິຂະສິດຂະໜາດ. ໂອ້ ແລ້ວມາແລງນີ້ເດ້ຊະ? ຈັກ ຍັງບໍ່ຮູ້. ຍັງຄິດບໍ່ອອກຢູ່. ໂດຍ. ອາຫານການກິນໃນເຮືອນໃນຊານນີ້ມີຫຍັງຕອນນີ້? ເປັນໄຂ່ເປັນໝີ່ນີ້ມີບໍ່? ຍັງບໍ່ມີ ມີແຕ່ແຈ່ວ. ມີແຕ່ແຈ່ວຫົວໂລດ. ໂດຍ. ຈິຫຼໍ່ກໍບໍ່ໄດ້ໄປຂຸດມານີ້ເນາະ. ບໍ່ໄດ້ໄປ. ຄັນມີເວລາກໍໄປຂຸດຈິຫຼໍ່ ເວລາລູກຫຼັບລູກຫຍັງແບບນີ້ ຄືວານນີ້ເນາະ. ໂດຍ. ພໍໄດ້ກິນ. ໂອ້ ບໍ່ມີແນວກິນແບບນີ້ນີ້ ລູກເຈົ້ານີ້ຈ້ຳແຈ່ວໄດ້ບໍ່? ໄດ້ຢູ່. ຈ້ຳແຈ່ວຫົວໂລ້ນ ຈ້ຳແຈ່ວໂລ້ນໆຫັ້ນນະ. ໂດຍ. ໂອ້ ມັນເກັ່ງອີ່ຫຼີໝໍແມັກນີ້ເນາະ. ນ້ອຍໆໜຶ່ງ ລູກຂ້ອຍ 9 ປີ 10 ປີ ໝໍອ້າຍຍັງຈ້ຳບໍ່ໄດ້ ໄດ້ກິນແຈ່ວບໍ່ໄດ້. ຜູ້ນ້ອຍ ຜູ້ນ້ອຍໆ ຜູ້ຍິງໃຫ້ແຮງກວ່າງ່າຍອີກ. ຈ້ຳແຈ່ວນະ. ໂດຍ. ຈັ່ງໄປລ້ຽງແບບໃດພີ່ນ້ອງ ບໍ່ເຂົ້າໃຈຄືກັນ. ຫັ້ນນະ ໃຫຍ່ຢູ່ແມ່ຍິງນະ ເຊື່ອລະ ນ້ອຍ 2 ປີໜຶ່ງນະ ຄົນມັນຮອດ. ກິນເສີຍ ກວ່າ ລູກນ້ອງອີກ. ວ່າລູກເຈົ້າອີກ? ໂດຍ. ເຜັດສະບາຍນະ ແລ່ນແຈະໆ ແຈະໆນະ ເລື່ອງເຜັດນີ້. ຂຶ້ນຢູ່ ບໍ່ກ່ຽວກັບປີເດີພີ່ນ້ອງ ເດັກນ້ອຍ ຂຶ້ນຢູ່ກັບສະພາບແວດລ້ອມການລ້ຽງເນາະ. ໂດຍ. ລູກຂ້ອຍນີ້ 5 ປີ ຍັງກິນນົມ. ຮອດ 2 ປີກັບ 2 ປີອອກກັນເນາະ. ຍັງບໍ່ທັນໄດ້ກິນເຂົ້າຊ້ຳ ຊິເວົ້າພຽງແຕ່ຈ້ຳແຈ່ວ ຜູ້ນ້ອຍນະ ຜູ້ 10 ປີນັ້ນລະ ກິນເຂົ້າຈ້ຳນົມຜົງໄດ໋. ຈັກໄປເຮັດແບບໃດ ຂ້ອຍກໍຊຸກຄຶດຢູ່ ກິນແຈ່ວພິກເກືອນຳພໍ່ນຳແມ່ຍັງບໍ່ໄດ້. ບໍ່ໄດ້ນະ. ໄປໆ ໂດຍ ລຸກໄປເບິ່ງອັນຫວ່າງຊິຕັ້ງເຮືອນນີ້ ສະແດງຄວາມດີໃຈນຳແດ່. ເຫັນວ່າ ກິນແຕ່ຍັງນ້ອຍພຸ້ນ. ຫື? ແຕ່ຍັງນ້ອຍພຸ້ນ. ເອົ້າ ຄ້າງໄວ້ຫຍັງຊະໝໍ້ໜຶ່ງອັນນີ້? ເຂົາຄ້າງ ເຂົາເກັບແມງຈີລໍເລີຍປິດໃຫ້ເຂົາບໍ່ແຊນ ແລ້ວເຂົາປະໄວ້ນີ້. ຄ້າງໄວ້ ຄ້າງໄວ້ເນາະ. ໂດຍ. ອາຫານການກິນເຂົ້ານີ້ ກິນເຂົ້າເຢັນເອົາບໍ່? ເຂົ້າເຢັນເອົາມື້ແລງ. ໂອ້ ບໍ່ອຸ່ນກັນຈ້ະ. ໂດຍ. ໂອ້ ຖືວ່າບໍ່ທຳມະດາ. ພີ້ບໍ່? ແທກຂ້າງແນ່ບໍ່ນີ້ຮະ? ແທກລະ. ອໍ 6 ຄູນ 7 ໄປພຸ້ນ. ໂດຍ. ປິ່ນໄປທາງໃນໜ້າເຮືອນນີ້? ປິ່ນອອກ ປິ່ນອອກທາງ. ໂດຍ. ຕາມທີ່ຄຸຍກັນນະ. ໂດຍ. ໂອ້ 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 ເໝາະເລີຍ. ສົມມຸດເຮັດເຮືອນຄົວເນາະ ປິ່ນກວມມາພີ້ ແລ້ວ ໂດຍ ມັນຈັ່ງບໍ່ໄດ້ແຂ່ງຝົນເວລາເຂົ້າຫ້ອງນ້ຳນີ້ເນາະ. ໂດຍ. ເຮືອນຄົວລະຊິມາໃສ່ນີ້. ໂອ້ ວົງກົບຊິບໍ່ດອກບໍ່ນໍບາດນີ້ນະ? ບໍ່ດອກ. ຮະ? ບໍ່ດອກ. ເອົ້າ ນ້ຳໄຫຼມາໃສ່ວົງກົບໃຫ້ເນາະ. ມັນບໍ່ມີຖັງບໍ່ ຫຼືວ່າໃດອັນນີ້? ຖັງມັນບໍ່ມີໄດ້ ຖັງນ້ອຍ. ຖັງຕົວໜຶ່ງເພິ່ນໃສ່ເຂົ້າສານບໍ່? ໂດຍ ຖັງໃຫຍ່ໃສ່ເຂົ້າສານ. ໂອ້ ມັນບໍ່ມີຖັງໄວ້ນ້ຳ ມັນກໍບໍ່ເປັນແລ້ວນີ້ ເວລາແຂກຄົນມາຫຼາຍ. ວ່າຢາກໄດ້ຢູ່ຖັງ ເນາະ. ໂດຍ. ມັນບໍ່ມີຖັງ. ຄັນຫິ້ວເຂົ້າມາເທື່ອລະບວຍລະບວຍນີ້ ມັນກໍບໍ່ເປັນເທື່ອກິນໝາກຄໍ້ເນາະ. ໂດຍ ວ່າຢາກໄດ້ຖັງໃຫຍ່ຢູ່. ໂອ້ ອັນນີ້ແຫຼະກົກກ້ວຍນະເນາະ ງົວກັດກິນກຸດເບິດລະນີ້ເນາະ. ໂດຍ. ໂອ້ ສາເຫດທີ່ມັນ ກັດແຕ່ກົກນ້ອຍນີ້. ຮະ? ກົກນັ້ນນັ້ນ ກັດແຕ່ກົກນັ້ນນັ້ນ. ເອົ້າ ເພິ່ນມາຕັກນ້ຳນຳເຈົ້າບໍ່ນະ ຫຼືວ່າໃດ? ພຸ້ນ ເພິ່ນຕັກນ້ຳສ້າງ. ໂອ້ ໄປຕັກນ້ຳສ້າງຍ້ອນເອົານະ. ໂດຍ. ເພິ່ນບໍ່ກ້າຕັກນຳເຈົ້າບໍ່? ເພິ່ນບໍ່ກ້າເດ້. ທີມງານເຂົ້າມາເພິ່ນບໍ່ກ້າ. ຄັນບໍ່ມີທີມງານເພິ່ນກ້າບໍ່? ເພິ່ນມາຢູ່ ເພິ່ນວ່າ ເພິ່ນມາຂໍຍ້ອງເອົາ. ຊິເປັນຫຍັງ ມາໂລດ. ເພິ່ນອາຍ. ເພິ່ນອາຍ. ໂດຍ. ເພິ່ນກໍບໍ່ມີຄືກັນເນາະ. ໂດຍ. ເພິ່ນລະໄປຕັກຍ້ອນເອົາສ້າງເລິກໆອັນນັ້ນ. ຍ້ອນເອົາສ້າງນັ້ນ. ທີມງານເຂົ້າມາກໍຊິເປັນຫຍັງວະ ຍ້ອນໂລດ ຕັນຈ້ວງເອົາໂລດວະ ເພິ່ນວ່າບໍ່ກ້າ ອາຍເພິ່ນນະ. ມາຢືນຮົ່ມພີ້ ແຈ້ງ FC ອີກ. ເອົາ ບາດນີ້ພີ່ນ້ອງເອີຍ ເປັນໄອ ກະຖືວ່າຂ່າວນີ້ກໍເປັນຂ່າວດີທີ່ສຸດແລ້ວພີ່ນ້ອງເອີຍ ຄືງົບກໍມີທໍ່ແຕ່ວ່າຕັ້ງເສົາກໍ່ແອວນີ້ເນາະ ແຕ່ວ່າໂຕອື່ນນີ້ບໍ່ມີໃຜແຈ້ງ. ໂດຍ ຍັງ. ກໍຖືວ່າບໍ່ມີ ສະແດງວ່າເນາະ. ໂດຍ. ເອົາ ພີ່ນ້ອງເອີຍ ຖ້າເກີດວ່າ FC ທ່ານໃດເນາະ ມີຈິດໃຈສາຍສັດທາມຸ່ງໝັ້ນຢາກຊ່ອຍຫຼັງຄາບໍ່ ຫຼືວ່າໄມ້ໂຄງບໍ່ເນາະ ຫຼືວ່າກ້ອນບລັອກບໍ່ ຫຼືວ່າປູນບໍ່ ອີ່ຫຍັງກໍໄດ້ພີ່ນ້ອງເອີຍ ທີ່ວ່າມີຈິດໃຈຢາກຊ່ອຍບ່າວຄຳຫຼ້າກັບລູກ ໃຫ້ໄດ້ເຮືອນໄດ້ຊານ ໃຫ້ໄດ້ພັກໄດ້ຊົນຄືບ້ານຄືເມືອງເພິ່ນ ກໍວ່າກັນເນາະ. ໂດຍ. ແຕ່ວ່າບ່າວບອດນີ້ຮູ້ສຶກດີໃຈແລ້ວທີ່ໄດ້ຕັ້ງເສົາກ່ອນພັນສາທັນເຫດການ. ໂດຍ. ວານນີ້ເວົ້າຕົງໆຊະພີ່ນ້ອງເອີຍ ບ່າວບອດນີ້ຮູ້ສຶກກັງວົນໃຈອີ່ຫຼີ ທີ່ຢ້ານບໍ່ໄດ້ຕັ້ງຫັ້ນນະ ເຫັນບໍ່ວານນີ້ຂ້ອຍເວົ້າເນາະ. ໂດຍ. ຂ້ອຍຂໍຮ້ອງ FC ວ່າຖ້າຜູ້ຫຼັກຜູ້ໃຫຍ່ເບິ່ງເຫັນຄລິບນີ້ ກໍຢາກໃຫ້ທັນກ່ອນພັນສາຫັ້ນນະ ຂ້ອຍເວົ້ານະເນາະ ກໍຖືວ່າເປັນຜົນອີ່ຫຼີພີ່ນ້ອງເອີຍ ກໍຂອບຄຸນຂອບຄຸນ ຜູ້ຫຼັກຜູ້ໃຫຍ່ ຂອບອົກຂອບໃຈຫຼາຍໆເດີເນາະ ທີ່ເບິ່ງເຫັນເຖິງຄວາມທຸກຍາກບ່າວຄຳຫຼ້າ ຄວາມສົງສານຂອງເພິ່ນ ລ້ຽງລູກພີ່ນ້ອງ. ດຽວນີ້ກະລູກນະນອນຢູ່ຜູ້ດຽວພີ່ນ້ອງ ຖ້າເກີດວ່າບໍ່ມີທີມງານ ຫຼືວ່າອ້າຍນ້ອງຢູທູບເຂົ້າມານີ້ ລາວຊິໄປຫາຂຸດຈີ່ຫຼໍ່ພໍໄດ້ມາກິນແລງນີ້. ອັນນີ້ຍັງວ່າເຮົາຄາຖ່າຍຄລິບເພິ່ນພີ່ນ້ອງເອີຍ ກໍເລີຍບໍ່ໄດ້ໄປ. ມື້ແລງຈັກເພິ່ນຊິກິນເຂົ້າກັບຫຍັງກໍຍັງບໍ່ຮູ້ນີ້. ຖາມເພິ່ນວ່າຊິຈ້ຳແຈ່ວຫົວໂລ້ນວ່າຊັ້ນ ລູກຕື່ນມາ ມັນຊິແຊບບໍ່ຊະພີ່ນ້ອງ? ແຕ່ວ່າກໍຈຳເປັນແມ່ນລະວະ. ໂດຍ. ເອົາ ສູ້ໄປຫັ້ນລະເນາະ ແຕ່ເກົ່າແຮງບໍ່ໄດ້ມີຮອດດິນ ໄປຄ່ຳໃສ່ນອນຫັ້ນ ອັນນີ້ຄ່ຳຍັງຮູ້ຈັກວ່າງມານອນນີ້ ມີຕູບເນາະ. ໂດຍ. ເອົາ ມີແຕ່ວ່າຄລິບນີ້ຖືວ່າມັນກະຍືດຍາວພໍສົມຄວນແລ້ວໄດ໋ ບ່າວຄຳຫຼ້າເອີຍ. ໂດຍ. ຂ້ອຍກະຊິໄດ້ຈົບຄລິບລົງ. ໂດຍ. ກະຖືວ່າຄລິບນີ້ຂໍສະແດງຄວາມດີໃຈນຳເດີ. ໂດຍ. ເອົາ ຝາກ FC ເປັນກຳລັງໃຈໃຫ້ບ່າວຄຳຫຼ້າ ແລະກະບ່າວບອດນຳເດີພີ່ນ້ອງ ຝາກກົດໄລກົດແຊໃຫ້ແດ່ເດີພີ່ນ້ອງ ເບິ່ງຄລິບເບິ່ງໂຄສະນາໃຫ້ແດ່ ແລະກະຕິດຕາມຊີວິດບ່າວຄຳຫຼ້າຕໍ່ໄປເນາະ. ໂດຍ. ເອົາ ສະບາຍດີ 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 ບ່າວຄຳຫຼ້າ ສະບາຍດີ. ເອົາ ພີ່ນ້ອງເອີຍ ກໍປະມານນີ້ລະ ຄລິບນີ້ກໍບໍ່ມີຫຍັງຫຼາຍ ບ່າວບອດກໍໄດ້ມາ ກໍຖືວ່າມາຍິນດີນຳບ່າວຄຳຫຼ້າ ເພາະວ່າໄດ້ເຫັນຂ່າວເນາະ. ໂດຍ. ໂອເຄເດີພີ່ນ້ອງເດີ.